ປາດ ມັນລາກແຕ່ນີ້ເລີຍ. ຄົນບໍ່ໄດ້ເປັນຫຍັງບໍ່? ຄົນຂັບ ໂອ້ ດີແລ້ວຊັ້ນ. ໄດ້ໂທຫາຄົນມາຊ່ອຍຫຍັງລະບໍ່? ໂອ້ ໂດຍ ດີແລ້ວຊັ້ນ. ຄິດວ່າບໍ່ທັນໄດ້ໂທຫາ ກະຊິໄດ້ໂທຫາຊ່ອຍ. ມີແຕ່ຈັ່ງຊັ້ນແຫຼະ ຄັນບໍ່ມີຫຍັງໃຫ້ຊ່ອຍອ້າຍ. ໂດຍ ຄັນວ່າມີຫຍັງໃຫ້ຊ່ອຍຫຍັງກະບອກ ກະຊິຊ່ອຍປະສານອີ່ຫຍັງ. ເອົາ 119,000. ໂອເຄ ຂອບຄຸນຫຼາຍໆຄັບ. ຂອບໃຈເດີ. ເກີດເຫດບໍ່ຄາດຄິດພຸ້ນ. ເນາະ ຕອນມານີ້ ມື້ເຊົ້ານີ້ບໍ່ເຫັນເດ້ເນາະ. ເປັນຈັ່ງໃດເນາະ ຄົນນີ້ປອດໄພຢູ່ບໍ່? ຈອດແຄມບໍ່? ລົງໄປເບິ່ງບໍ່? ໄປໆ ລົງໄປເບິ່ງກ່ອນ. ເອົາໃຫ້ອັນນັ້ນບໍ່? ບໍ່ເປັນຫຍັງດອກ ລົງໄດ້ຢູ່ ຄິດວ່າ. ຢ້ານເດ້. ໂອ້ ເກີດອຸບັດຕິເຫດພີ່ນ້ອງເອີຍ. ນີ້ແຫຼະ ໄດ້ເຖິງບໍ່? ລາກໄດ້ເຖິງເລີຍພີ່ນ້ອງ. ໃສ່ໃໝ່. ເອົາໄປໃຫ້ເຈົ້າ. ໂອ້ຍ ຈັກໃຫ້ຕອນໃດ? ຂ້ອຍໃຫ້ເດ້. ເອົາເບິ່ງໜ້າເຮົາໄວ້. ຮະ? ເອົາເບິ່ງໜ້າ. ໄປເບິ່ງໃໝ່ກ່ອນພີ່ນ້ອງ. ໂອ້ ລົງໄປເບິ່ງກ່ອນວ່າເພິ່ນເກີດຫຍັງຂຶ້ນພີ່ນ້ອງເນາະ. ຊ່ອຍບໍ່? ເພິ່ນມີຫຍັງໃຫ້ເຮົາຊ່ອຍບໍ່? ເກີດເຫດບໍ່ຄາດຄິດພີ່ນ້ອງ. ຂໍອະນຸຍາດເດີ. ເພິ່ນຢືນຢູ່ຫັ້ນແຫຼະພີ່ນ້ອງ. ປາດ ມັນລາກແຕ່ນີ້ເລີຍ. ສະບາຍດີ ສະບາຍດີ. ເປັນຫຍັງ? ຫຼີກລົດເຂົາບໍ່? ໂອ້ ຄົນບໍ່ໄດ້ເປັນຫຍັງບໍ່? ຄົນຂັບ. ໂອ້ ດີແລ້ວຊັ້ນ. ມີຫຍັງໃຫ້ຊ່ອຍບໍ່? ບໍ່ມີຫຍັງດອກ. ໂອ້ ເນາະ ເກີດດົນແລ້ວບໍ່? ບໍ່ ບໍ່ ບໍ່. ຫາກໍເກີດເມື່ອກີ້ນີ້. ໂອ້ ເນາະ ຫຼີກລົດກັບລົດໃຫຍ່ບໍ່? ເພິ່ນຫຼີກລົດພີ່ນ້ອງເອີຍ. ປາດໂທ້ ນີ້ ຢູ່ບ້ານ. ເຂົາກໍລໍອອກມາບາດດຽວ. ໂອ້ ທາງເພິ່ນກໍບໍ່ໄດ້ຈອດໃຫ້ເລີຍ. ໄປເລີຍ ກົບເລີຍ. ໂອ້ ຮະ ແບບເພິ່ນມາແຕ່ເທິງ ແລ້ວກໍເພິ່ນຫຼີກລົດ ຫຼີກລົດ ແລ້ວກໍຄັນເພິ່ນວ່າຄັນເພິ່ນບໍ່ຫຼີກແລ້ວເພິ່ນຕຳເລີຍ ແຕ່ວ່າເພິ່ນຫຼີກ ເພິ່ນຍອມຫຼີກແບບເພື່ອບໍ່ຖືກຕຳ. ໃຜຂັບລົດ? ໜ້າຈະແມ່ນເພິ່ນຫັ້ນລະຄັບ. ໂອ້ ອ້າຍເພິ່ນຂັບລົດບໍ່? ບໍ່ເປັນຫຍັງຫວາ? ບໍ່ໄດ້ເປັນອີ່ຫຍັງບໍ່? ບໍ່ ຢ້ານມີຊ້ຳນອກຊ້ຳໃນ ກໍຊິພາໄປ. ລົດມັນລົງຄ່ອຍໆນັ້ນນະ. ຢ້ານວ່າແບບມີແນວນັ້ນນີ້ກໍສ່ຳແບບພາໄປໂຮງໝໍ ໄປສັກຢາ. ໂທ້ ພີ່ນ້ອງເອີຍ ຢູ່ບ້ານອີ່ຫຍັງນະ ບ້ານຕິ້ວບໍ່? ບ້ານຕິ້ວ ບ້ານຕິ້ວເດີພີ່ນ້ອງເດີ. ນີ້ຢູ່ບ້ານຕິ້ວ ເກີດອຸບັດຕິເຫດຢູ່ບ້ານຕິ້ວ. ດຽວເພິ່ນໄດ້ໂທຫາແລ້ວບໍ່ ຄົນມາຊ່ອຍຫຍັງ? ໄດ້ໂທຫາຄົນມາຊ່ອຍຫຍັງແລ້ວບໍ່? ໂອ້ ໂດຍ ດີແລ້ວຊັ້ນ. ຄິດວ່າບໍ່ທັນໄດ້ໂທຫາ ກໍຊິໄດ້ໂທຫາຊ່ອຍ ເພື່ອມີຄົນອັນນັ້ນ ຄົນອີ່ຫຍັງນັ້ນ ເຫຼັກເນາະ. ໂອ້ ເຫຼັກພີ່ນ້ອງເອີຍ ນີ້ໜັກເຕີບ. ໂອ້ ລົດຂົນເຫຼັກ ມາແຕ່ລົດກະປ້າຍທະບຽນ. ເນາະ ກະໂພດເນາະເພິ່ນເນາະ ແບບໝູ່ຫຼີກປານນັ້ນ ແລ້ວກະໝູ່ລົ້ມຈັ່ງຊີ້ ແລ້ວກະບໍ່ຈອດເບິ່ງເນາະ. ພີ່ນ້ອງເອີຍ ນະ ຈັ່ງໃດກໍຄ່ອຍໄປຄ່ອຍມາເດີພີ່ນ້ອງເດີ. ໄປ ມີແຕ່ຈັ່ງຊັ້ນແຫຼະ ຄັນບໍ່ມີຫຍັງໃຫ້ຊ່ອຍອ້າຍເດີ. ຄັນວ່າມີຫຍັງໃຫ້ຊ່ອຍຫຍັງກໍບອກ ກໍຊິ ຊ່ອຍປະສານອີ່ຫຍັງ ຫຼືວ່າຢາກຈະຊັກເພື່ອຢ້ານວ່າຊ້ຳນອກຊ້ຳໃນກໍຊິພາໄປ. ໂດຍ ດີແລ້ວ. ມາແຕ່ໃສນີ້? ຮະ? ໂອ້ ມາແຕ່ສາລະວັນ ມາແຕ່ສາລະວັນ ກຳລັງມຸ່ງໜ້າໄປຕົວເມືອງເຊກອງ ແຕ່ວ່າມາເກີດອຸບັດຕິເຫດຢູ່ບ້ານຕິ້ວ ຢູ່ບ້ານຕິ້ວ ເມືອງລະມາມ ແຂວງເຊກອງ. ຮະ? ບໍ່ ເພິ່ນຫຼີກລົດ ເພິ່ນຫຼີກລົດ ແລ້ວກໍລົດຄູ່ກໍລະນີໜີເລີຍ. ເພິ່ນຫຼີກລົດໃຫ້. ດີແລ້ວ ແບບວ່າເພິ່ນວ່າມັນໄຫຼບໍ່ແຮງ ຖ້າໄຫຼແຮງນີ້ຢ້ານຢູ່ ຂ້າມໄປພຸ້ນບໍ່ຈັກ. ຄົນບໍ່ເປັນຫຍັງ ດີແລ້ວ ໂຊກດີແລ້ວ ຄົນບໍ່ເປັນຫຍັງ. ຖ້າຄົນເປັນຫຍັງນີ້ ໂອ້ ແຕ່ໂຊກດີແລ້ວ ຄົນບໍ່ໄດ້ເປັນຫຍັງ. ນ້ຳມັນກໍຊິເສຍຫາຍແລ້ວ ນ້ຳມັນ. ຈົນງ່າຍເລີຍພີ່ນ້ອງເອີຍ. ເຮົາກໍຈັກ ນີ້ສະບໍ່ຫຼັກມາລາຍຢູ່ນີ້ ຫຼຸດເລີຍບໍ່? ນີ້ແຫຼະພີ່ນ້ອງເອີຍ. ເອົາ ການຂັບການຂີ່ກໍໃຫ້ລະມັດລະວັງເດີພີ່ນ້ອງ. ນີ້ແຫຼະ ເພາະວ່າຂັບຂີ່ຍາມຝົນຕົກກໍຈັ່ງຊີ້ແຫຼະເນາະ ບ່າວເຈັບ ມັນມື່ນເດ້. ນີ້ມັນລາກແຕ່ພຸ້ນເລີຍພີ່ນ້ອງເອີຍ ພຸ້ນ. ມັນມື່ນແຫຼະ ລາວຫຼີກ ລາວຫຼີກ ຄັນບໍ່ຫຼີກບໍ່ເປັນຫຍັງ ແຕ່ວ່າຫຼີກ ມັນກໍຕົກໃຈແດ່. ມາແຕ່ພຸ້ນ ລາກມາພີ້ເລີຍ ພຸ້ນ. ຊິແມ່ນນີ້ແຫຼະທີມງານເພິ່ນບໍ່? ບໍ່ແມ່ນເນາະ. ບໍ່ ເພິ່ນຫຼີກ ເພິ່ນຫຼີກລົດ ລົດສວນກັນ ແລ້ວກະອັນນີ້ຫຼີກ ແລ້ວກະມາທາງນີ້ເລີຍ. ນີ້ ດີແລ້ວຄົນບໍ່ໄດ້ເປັນຫຍັງພີ່ນ້ອງ. ຖ້າຄົນເປັນນີ້ ໂອ້ ແຕ່ຕອນລົ້ມໃຊ່ແມ່ນ ຕອນປີ້ນນີ້ປີ້ນຊ້າໆເນາະ ເພາະວ່າເພິ່ນຫຼີກແລ້ວກໍເພິ່ນຈຶ່ງເບກເລີຍ. ແຕ່ນີ້ມາພີ້ເພິ່ນຈຶ່ງເບກມາພີ້ເລີຍ. ຢູ່ບ້ານ ໄປ ເຮົາກະເບິ່ງກະຊ່ອຍເພິ່ນຍັງບໍ່ໄດ້ ເຮົາກະເນາະ ເພາະວ່າຖາມເພິ່ນກະເພິ່ນວ່າໄດ້ແລ້ວ ຊິຊ່ອຍເຫຼືອຫຍັງແບບເບື້ອງຕົ້ນ. ລາກໄປໄກບໍ່ນີ້? ເຮົາກະລາກແຕ່ພຸ້ນແຫຼະ ຫຼີກແຕ່ພຸ້ນເດ້. ໂອ້ ປີ້ນຕາຍແລ້ວພຸ້ນນະ ບໍ່ແມ່ນຢາງເອົາລົດມາ. ບໍ່ ເພິ່ນຫຼີກລົດ ລະວ່າຫຼີກລົດວ່າ. ແມ່ນນີ້ແຫຼະ ເຈົ້າຂອງຂັບ ອ້າຍນັ້ນເສື້ອແດງຫັ້ນ ເພິ່ນວ່າເພິ່ນຫຼີກລົດ ແລ້ວກໍລົດຄູ່ກໍລະນີນີ້ໜີເລີຍ ບໍ່ຢູ່ແລ້ວ. ຄັນບໍ່ຫຼີກນີ້ເສັດ. ແມ່ນໆ ນີ້ໂຊເຟີ. ຄິດວ່າມັນປີ້ນແຕ່ດົນແລ້ວ ເຮົາຂຶ້ນ ກະເຫັນຢູ່ບໍ່? ເຫັນຢູ່ ຄິດວ່າມັນປີ້ນແຕ່ດົນແລ້ວ ຕອນເຮົາຂຶ້ນໄປຫັ້ນນະ. ກໍຖາມພວກນັ້ນວ່າ ຕອນພວກເຈົ້າຂຶ້ນໄປເຫັນບໍ່ລົດປີ້ນ? ບໍ່ ເພິ່ນວ່າ. ສະແດງວ່າຕອນເຮົາຂຶ້ນ ກຳລັງປີ້ນແລ້ວນີ້ ແຕ່ວ່າເຮົາກໍບໍ່ເຫັນຕອນປີ້ນ ແບບເຮົາກໍເຫັນແບບນີ້ຄືກັນແຫຼະ ຕອນມາແຕ່ຫັ້ນ. ພໍດີຖາມທາງສອງອ້າຍເພິ່ນວ່າ ມັນເຫັນແຕ່ອ້າຍລາວຢືນຢູ່ໃນສອງຄົນ ຄິດວ່າມັນປີ້ນແຕ່ດົນແລ້ວ ຄິດວ່າ ມັນປີ້ນມັນຕາຍ ຄົນລົດມາ ສວນກັນກັບລົດຫຍັງແລ້ວອ້າຍເມື່ອກີ້ນີ້? ຈັກຊິຊ່ອຍຈັ່ງໃດແລ້ວນີ້ ເບິ່ງກ່ອນ ນ້ອງເຂົາເບິ່ງກ່ອນ 0561 ເດີ. ຕົວນີ້ອີງຕາມໂຊກໃຜໂຊກມັນ ຊື້ສ່ຳໃດຄັນບໍ່ໃຫ້ ບໍ່ແມ່ນອັນນັ້ນກໍບໍ່ໄດ້. ຢ່ານະ ຢ່າໄປຄິດແບບນັ້ນ. ບໍ່ເປັນຫຍັງດອກ. ຊາວບ້ານກໍພາກັນມາພີ່ນ້ອງເອີຍ ມັນເກີດເຫດຢູ່ໃກ້ໆນີ້ເດ້ ໃກ້ໆບ້ານຕິ້ວ. ຂຶ້ນຄ່ອຍນີ້ໄປພຸ້ນກັບບ້ານແບງ. ລົດຢູ່ໃສອ້າຍນີ້? ປ ພີ່ນ້ອງເອີຍ ດຽວບ່າວຕູນກໍຊິເດີນທາງເມືອກ່ອນ. ທາງເພິ່ນກໍບໍ່ໄດ້ມີຫຍັງທີ່ຈະໃຫ້ເຮົາຊ່ວຍເຫຼືອ ກໍຊິໄດ້ອອກເມືອກ່ອນ ເພາະວ່າເພິ່ນກໍວ່າໄດ້ແລ້ວ ເພາະວ່າຊິ ຄັນເພິ່ນອັນນັ້ນກໍຊິພາໄປໂຮງໝໍ ແຕ່ວ່າເພິ່ນວ່າບໍ່ໄດ້ເປັນຫຍັງຫຼາຍ ກໍຢູ່ກໍຊ່ວຍຫຍັງເພິ່ນບໍ່ໄດ້ພີ່ນ້ອງ ພໍແຕ່ມັນອັນນັ້ນຊື່ໆ. ນີ້ແຫຼະ ມັນລາກໄປແຕ່ພຸ້ນເລີຍພີ່ນ້ອງ. ລົດເພິ່ນຫຼີກ ລົດໃຫຍ່ກັບລົດໃຫຍ່. ຄັນເພິ່ນບໍ່ຫຼີກນີ້ ເພິ່ນວ່າແລ້ວເລີຍ ເພິ່ນວ່າເພິ່ນຕຳເລີຍ. ກະນັບຖືພີ່ນ້ອງ ນັບຖືໂຊເຟີ ຍອມຫຼີກ ແລ້ວກະຍອມຖິ້ມຊີວິດເຈົ້າຂອງ ເພື່ອເກີດເຫດກັບຄູ່ກໍລະນີ ແຕ່ວ່າຄູ່ກໍລະນີນີ້ຂີ່ລົດໜີເລີຍພີ່ນ້ອງ. ທາງເພິ່ນກະອັນນີ້ແຫຼະ ຍອມຂີ່ລົດມາທາງນີ້ ເພື່ອໃຫ້ບໍ່ໃຫ້ຖືກຕຳຄູ່ກໍລະນີເພິ່ນ. ຊາວບ້ານມາຮຸມເບິ່ງແຕກຕື່ນ. ໄປເຮົາ ອັນນີ້ຢາກເບິ່ງປ້າຍນີ້ ຢ່າສວຍໂອກາດແບບນີ້. ໄປເຮົາ ໄປ ຢູ່ກະບໍ່ໄດ້ຊ່ອຍຫຍັງເພິ່ນບໍ່ໄດ້ ເພາະວ່າຖາມລຽບຮ້ອຍແລ້ວ ເພິ່ນວ່າໄດ້ແລ້ວ ໂທປະສານລຽບຮ້ອຍແລ້ວ. ບ່າວຕູນຄິດວ່າເພິ່ນຍັງບໍ່ທັນໄດ້ມີລົດ ອັນນີ້ກໍຊິໂທຫາສ່ຽວເບົານົງ ເພິ່ນມີລົດຍົກເດ້ ໃຫ້ເພິ່ນມາດຶງຊ່ອຍ ເພາະວ່າສ່ຽວເບົານົງກໍໃກ້ໆຢູ່ນີ້. ຖ້າເພິ່ນວ່າໄດ້ແລ້ວ ເພິ່ນໂທຫາແລ້ວກໍໂອເຄ ແລ້ວກໍຖາມເລື່ອງອາການບາດເຈັບເປັນຫຍັງ ເພິ່ນກໍວ່າບໍ່ໄດ້ເປັນຫຍັງຫຼາຍ ຖ້າເປັນກໍນີ້ແຫຼະ ຊິອາສາໄປສົ່ງໂຮງໝໍ ແລ້ວໄປສັກຢາເພື່ອບໍ່ໃຫ້ມີຊ້ຳນອກຊ້ຳໃນອີ່ຫຍັງຕ່າງໆນີ້ແຫຼະ. ໄປບັດນີ້ ໄປບັດນີ້ ມັນຊິມືດຊິຄ່ຳ. ໂຈ້ເດີ. ພີ່ນ້ອງບໍ່? ໂອ້ ພີ່ນ້ອງເບົາເຈັບ ຫຼາຍອີ່ຫຼີ ພີ່ນ້ອງເບົາເຈັບນີ້. ບໍ່ນະ ບໍ່ໄດ້ຫຼາຍ. ເອົ້າ ຄົນນີ້ກູຮູ້ຈັກ ຄົນນັ້ນກູຮູ້ຈັກ ຜິດຈຸດຊື່ໆ. ພີ່ນ້ອງຫັ້ນແຫຼະ ກັບພີ່ນ້ອງ ເຄີຍເດ້ ເບົາເຈັບເຄີຍບອກຢູ່ວ່າບ້ານຕິວນີ້ມີພີ່ນ້ອງ. ແມ່ນໆ ກໍຟັງແຕ່ພາສາຄືກັນເປະເລີຍ. ພວກເຈົ້າໄດ້ຍິນສຽງບໍ່ຈຶ່ງມາ? ບໍ່. ຈັ່ງໃດຊັ້ນ? ຂ້ອຍໄມ້. ຮະ? ອີຫຍັງ? ຂ້ອຍໄມ້ວາງຢານີ້ ແມ່ນໄມ້ພວກເພິ່ນມາ. ແລ້ວຮູ້ຈັ່ງໃດວ່າເກີດອຸບັດຕິເຫດຢູ່ນີ້? ບໍ່ຈັກ. ເອົາ ພວກເຈົ້າຍ່າງມາຈັ່ງໃດຊັ້ນ? ຂ້ອຍຢູ່ເຮືອນ ລາວຢູ່ ລາວໄປປ່າ ລາວເມືອແຕ່ຍາມຄ່ຳ. ຜົວລາວມາເລົ່າໃຫ້ຟັງ. ໂອ້ ຜົວເຈົ້າໄປເລົ່າໃຫ້ເຈົ້າຟັງ. ໂອ້ ໄປ ປະມານນັ້ນໄປແລ້ວເນາະ. ກູກໍວ່າກັນ. ເຈົ້າຟັງສຽງເຂົາເວົ້າຄືກັນເລີຍ ກັບພາສາບ້ານເຈົ້າບໍ່? ແມ່ນ ເວົ້າ ແວ່ມາກາໃຫ້ ໄປ ໄປ ເປະເລີຍ. ພາສາບ້ານເບົາເຈັບ. ນີ້ ຖາມວ່າຮູ້ຈັກບໍ່? ມາຈ້ອມກູ. ດຽວຢ່າລັດທາງເດ້. ນີ້ ຖາມວ່າຮູ້ຈັກເຮົາບໍ່? ພຸ້ນ ໄວລຸ້ນພຸ້ນມາຖ່າຍຄລິບຖ່າຍຮູບ ພີ່ນ້ອງເອີຍ. ໄປ ເຮົາຊິຊ່ອຍຫຍັງບໍ່ໄດ້ລະ ແຕ່ຈັ່ງຊັ້ນແຫຼະພວກອ້າຍເອີຍ ຊິຊ່ອຍຫຍັງບໍ່ໄດ້. ໄປ ຈັກໜ້ອຍຢູ່ເບິ່ງຊື່ໆ ເພິ່ນຊິວ່າອັນນັ້ນ. ໄປ ຊ່ອຍເຍົາ ມາຈ້ອມກູ ມາຈ້ອມ ມາເດີ. ໄປ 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 ເບົາເຈັບໄປ. ໂອ້ ພີ່ນ້ອງເອີຍ ໄປເດີນທາງເມືອບາດນີ້. ໂອ້ ລະວັງເດີບາດນີ້ເດີ ຄ່ອຍເມືອເດ້ ເຮົາກໍນີ້ ມັນບໍ່ຕີດອກພີ່ນ້ອງເອີຍ ເພາະວ່າທາງຄ່ອນຂ້າງວ່າມື່ນແດ່ ຍາມຝົນເດ້ພີ່ນ້ອງເອີຍ ຍາມຝົນ. ແລ້ວກະທາງອ້າຍລົດໃຫຍ່ຫັ້ນ ຕາມໄດ້ຍິນ ຕາມເພິ່ນເລົ່າ ເພິ່ນວ່າສວນທາງກັນພີ່ນ້ອງ ຊິສວນທາງກັນກັບລົດຂ້າງໜ້າ. ພໍດີເພິ່ນຫັ້ນຫຼີກ ແລ້ວກະຜູ້ນັ້ນບໍ່ໄດ້ຫຼີກ ປະມານນັ້ນແຫຼະ ເພິ່ນຫຼີກ ຫຼີກແລ້ວກະມັນຫວິດເລີຍ ລົດຄູ່ກໍລະນີນີ້ໜີເລີຍ ປົບເລີຍວ່າຊັ້ນ. ແຕ່ຈິງກໍຢາກຖາມອ້າຍສອງຄົນຫັ້ນຫຼາຍຢູ່ ແຕ່ວ່າມັນຊິເປັນການລົບກວນເພິ່ນຫັ້ນດອກ ແຮ່ງເພິ່ນກຳລັງເປັນແນວນີ້ ແລ້ວເຮົາໄປຖາມສອບຖາມອັນນັ້ນອັນນີ້ ມັນກະເປັນການລົບກວນເພິ່ນ. ເພາະວ່າເຮົາບໍ່ໄດ້ຊ່ອຍຫຍັງ. ແມ່ນ ບໍ່ໄດ້ຊ່ອຍຫຍັງ. ໄຂ້ເຮົາພາໄປໂຮງໝໍນີ້ ໂອເຄ. ນັ້ນແຫຼະ ກໍຖາມຢູ່ ປະຕູນກໍຖາມແຫຼະ ມີຫຍັງໃຫ້ຊ່ອຍບໍ່ ແບບເປັນແບບຢາກສັກອີ່ຫຍັງ ກໍຢ້ານວ່າເຈັບເປັນຫັ້ນນະ ຢາກສັກຢາກຫຍັງກໍຊິອາສາພາໄປໂຮງໝໍ. ແລ້ວກໍຖາມວ່າໂທຫາແລ້ວບໍ່ ແບບວ່າຄົນມາຊ່ອຍຫຍັງ ເພິ່ນວ່າໂທຫາແລ້ວ ແຕ່ຖ້າເພິ່ນວ່າຫຍັງ ບ່າວຕູນກໍຊິໂທຫາອ້າຍສ່ຽວບ່າວອານົງຫັ້ນມາຍົກຊ່ອຍ ເພາະວ່າເພິ່ນກໍຢູ່ໃກ້ໆແດ່ ຢູ່ນີ້ ຢູ່ບ້ານກາເຟ. ໄປ ເດີນທາງເມືອພີ່ນ້ອງ ຄ່ອຍໄປຄ່ອຍມາ. ບາດນີ້ເຮົາກໍ ຈິງໆເຮົາກໍບໍ່ໄດ້ຂີ່ໄວ ກໍຍັງບໍ່ເຈັບ ກໍຂີ່ຊ້າໆພີ່ນ້ອງ. ຄືຢ່າງເຮົານີ້ແຫຼະ ນີ້ກໍບໍ່ຫານຂີ່ໄວເດ້ ເພາະວ່າເສັ້ນທາງຍາກ ບໍ່ແມ່ນຢ່າງອື່ນ ມັນມື່ນ ນີ້ກໍ 40 ສ່ຳນີ້ແຫຼະ ຮອດເຮືອນຢູ່ຊິຄ່ຳຢູ່ເຈົ້ານະ ຕາມເບິ່ງ ແຕ່ບໍ່ເປັນຫຍັງດອກ ລົດມີຕາເນາະ ດີຢູ່. ອັນນີ້ຮອດບ້ານໜອງລອຍແລ້ວພີ່ນ້ອງເອີຍ ພຸ້ນ ບ້ານໜອງລອຍເດີ ແຕ່ວ່າບໍ່ໄດ້ແວ່ໄປຫານ້ອງເພິ່ນດອກ ມືດແລ້ວ ຄ່ຳແລ້ວ ຊິໄດ້ເດີນທາງເມືອເລີຍ. ນີ້ທາງເຂົ້າແມ່ນຢູ່ປະມານນີ້ ນີ້ໆ ທາງເຂົ້າ ທາງນີ້ກໍໄດ້ ບ້ານໜອງລອຍ ບໍ່ໄດ້ເດ້ ຜ່ານມາເຫັນຄລິບກ່ອນໆທີ່ເຄີຍຖ່າຍນະ ຈະເຫັນ ເຮັດຫ້ອງນ້ຳເນາະ ເຮັດຫ້ອງນ້ຳໃຫ້ນ້ອງເພິ່ນ. ມືດແລ້ວເດ້ພີ່ນ້ອງ ໃນໂທລະສັບເຂົາຍັງແຈ້ງຢູ່ ຕົວຈິງນະມືດ. ຄືຊິບໍ່ທັນແລ້ວເນາະ ເມືອທ່າແຕງນີ້ ເພາະວ່າເມຍໃຫ້ໄປເອົາເຄື່ອງທີ່ເພິ່ນສັ່ງມາ ແລ້ວກໍເຄື່ອງມາຮອດແລ້ວ ບໍ່ທັນ ບໍ່ທັນ 5 ໂມງ ແລ້ວກໍໃຫ້ຊື້ໝາກເຜັດ ໝາກເຜັດດິບວ່າຊັ້ນ ໝາກເຜັດດິບກັບເຜັດແຫ້ງ ບໍ່ມີກິນຢູ່ເຮືອນ ແລ້ວຄັນບໍ່ເຈັບເຫັນຕະຫຼາດແຄມທາງນີ້ກໍຈອດເດີ ລົງໄປຊື້. ຕອນນີ້ກໍກຳລັງເຂົ້າສູ່ດິນແດນເມືອງທ່າແຕງແລ້ວ ກຳລັງຊິເຂົ້າສູ່ແລ້ວ ນີ້ໆ ອີກ 40 ແມັດ ໄປ ອີກ 30 ແມັດ ຮຽບຮ້ອຍ ອີກ 10 ແມັດ ອີກ 5 ແມັດ ຮຽບຮ້ອຍ. ນີ້ທ່າແຕງແລ້ວເດີພີ່ນ້ອງເດີ ທ່າແຕງແລ້ວ. ອໍ ຄ່ອນຂ້າງວ່າມືດຄຶ້ມເດ້ພີ່ນ້ອງ ເພາະວ່າໝອກລົງມາ ຝົນຕົກເລີຍ ແມ່ນ. ມາ ມາ ມານີ້ຊິລັດທາງ ຊິສາກໂທລະສັບບໍ່? ຈອດກ່ອນບໍ່? ຊິສາກ ໃນທາງໂຄ້ງເດ້. ໄປແລ້ວບໍ່ຕາລົດ? ໄປໄດ້. ມືດແລ້ວ ເລີ່ມມືດ ເລີ່ມມືດເຂົ້າມາແລ້ວ. ຕອນນີ້ກໍຊິຮອດບ້ານກາເຟແລ້ວເດີພີ່ນ້ອງເດີ ຊິຮອດບ້ານກາເຟ. ບ້ານກາເຟນີ້ ຄິດວ່າມີກາເຟ ບໍ່ມີກາເຟເດ້ພີ່ນ້ອງ. ບ້ານກາເຟ ຊື່ຊື່ໆ ບ້ານກາເຟ. ບັດມາແລ້ວເຫັນແຕ່ສວນຢາງ ມືດຄຶ້ມເລີຍທາງພຸ້ນ ບໍ່ໄດ້ເຫັນຫຍັງເລີຍ. ໂອ້ ທາງຫຼັງ ເມກໝອກເລີຍປົກຄຸມ. ເດີນທາງເມືອເດີພີ່ນ້ອງເດີ. ເມືອໄປນຳ ແລ້ວກໍຄຸຍໄປນຳພີ່ນ້ອງເນາະ ກໍເວົ້າເລື່ອງເຫດການເມື່ອກີ້ນີ້ ຕົກໃຈເລີຍພີ່ນ້ອງເອີຍ ຕົກໃຈ. ລົດຫງາຍລະ ລົດຫງາຍໜ້າແບບນີ້ ຫງາຍໜ້າບໍ່ເອີ້ນ ຫງາຍຫຼັງບໍ່? ເອີ ຫງາຍຫຼັງ ລົດຫງາຍຫຼັງ ລົດຂວ້ຳ ລົດຂວ້ຳວ່າຊັ້ນຊະ. ລົດຫົກລໍ້ 12 ລໍ້ ເອີຍ ລົດ 10 ລໍ້ ລົດຄ່ອນຂ້າງໃຫຍ່ຢູ່ ຂົນເຫຼັກ ລົດຂົນເຫຼັກ. ກະເອົາໄວ້ເປັນຄລິບສະຕິເຕືອນໃຈພີ່ນ້ອງເນາະ ເພາະວ່າທາງທີມງານເຮົາ ແລ້ວກະ FC ພໍ່ແມ່ພີ່ນ້ອງຜູ້ໃດທີ່ຜ່ານມາເຫັນຄລິບນີ້ ກະຖືວ່າຄລິບນີ້ເປັນຄລິບສະຕິເຕືອນໃຈໃຫ້ພໍ່ແມ່ພີ່ນ້ອງຂັບຂີ່ຢ່າງລະມັດລະວັງ ກະຢ່າງມີສະຕິໃນຊ່ວງໜ້າຝົນແບບນີ້. ສິ່ງສຳຄັນກໍຄືບໍ່ໃຫ້ກິນແນວທີ່ມຶນເມົາ. ແມ່ນ ບໍ່ໃຫ້ກິນສິ່ງທີ່ມຶນເມົາ ແລ້ວກະມັນຢູ່ໃນໂຕເຮົາ ກໍຄື ບໍ່ໃຫ້ປະໝາດພີ່ນ້ອງເນາະ. ໂດຍ ມີສະຕິຕະຫຼອດເວລາ. ແມ່ນ ບໍ່ໃຫ້ປະໝາດ. ຕອນນີ້ກໍເລີ່ມມືດເຂົ້າ ມືດເຂົ້າແລ້ວພີ່ນ້ອງເອີຍ ເລີ່ມມືດເຂົ້າແລ້ວ. 40 ບໍ່ຫານແລ່ນໄວເດ້ພີ່ນ້ອງເອີຍ ຄັນແລ່ນໄວນີ້ກໍອາດຈະໄວແດ່ ແຕ່ວ່າແລ່ນຊ້າໆ. ບໍ່ມີຢູ່ນີ້. ບໍ່ມີ. ບໍ່ມີ. ບໍ່ມີໝາກເຜັດບໍ່ອ້າຍ? ໝາກເຜັດດິບ ບໍ່ມີ. ໂດຍ ຄິດວ່າມີໝາກເຜັດ. ໂດຍ ຂອບໃຈຫຼາຍໆ. ໄປມັນແຕ່ຕະຫຼາດພຸ້ນແຫຼະມີ. ພີ່ນ້ອງແວ່ໄປ ໂອ້ ເພິ່ນປິດແລ້ວບໍ່ ຕະຫຼາດຕະຫຼີເຜົາ. ດຽວໄປຫາຊື້ອັນນ່າ ໝາກເຜັດກ່ອນ ແລ້ວກະ ເມືອທາງນີ້ບໍ່? ເມືອທາງລຸ່ມນີ້ບໍ່? ຈັ່ງວ່າ ຕາມໃຈ. ຄັນທາງນີ້ກະແວ່ໄປຫານ້ອງເດີມເລີຍ. ໂດຍ. ຊິບໍ່ລົງບໍ່? ລົງ ລົງ. ໄປພີ່ນ້ອງ ຂຶ້ນຕະຫຼາດບ້ານຈຸລາບາດນີ້. ເບິ່ງວ່າເພິ່ນໄດ້ຂາຍບໍ່ໝາກເຜັດນີ້. ໂອ້ຍເນາະ ຊິແມ່ນຫາຍາກຫາຊາແທ້ເນາະໝາກເຜັດນີ້. ຄືວ່າບໍ່ເຫັນມີໝາກເຜັດກໍໄດ້. ໂອ້. ໂອ້ຍ ຢ່າເອົາຜູ້ຂ້າອອກນຳນັ້ນເດີ. ເອົາເບິດເລີຍບໍ່? ໂອ້ ເວົ້າແລ້ວເບິດ. ມີໝາກເຜັດ ໝາກເຜັດດິບ ແຫ້ງນຳບໍ່? ເອົາເຜັດດິບກ່ອນ. ນ້ອຍ ເອົາເຜັດອັນນັ້ນແດ່. ເອົາໂຕນີ້ເລີຍ. ເອົາເທົ່າໃດນີ້? ເບິດນີ້ເລີຍ. ເພາະວ່າໄປກິນຢູ່ເຮືອນເດ້ ຢູ່ເຮືອນບໍ່ມີໝາກເຜັດ. ເອົາໝາກເຜັດແຫ້ງສ່ຳຖົງໜຶ່ງ. ໂດຍ ມາເລີຍ. ໂອ້ໂຕ ອັນນັ້ນບໍ່ຖົງໜຶ່ງ? ເອົາສອງຖົງສາມຖົງເບິ່ງ. ເອົາສັກສອງສາມຖົງເບິ່ງ. ໂອ້ ອາໂວຄາໂດ. ໂລເທົ່າໃດລະ ຄັນເປັນໂລ? ຄັນເປັນໂລນະ ໂລໜຶ່ງເທົ່າໃດກໍ? ໝົດແລ້ວບໍ່ສ່ຳນັ້ນ? ໂຕນີ້ໝົດແລ້ວສ່ຳນີ້. ແຕ່ວ່າຊິເມືອຕະຫຼາດທ່າແຕງກະບໍ່ທັນແລ້ວພີ່ນ້ອງ ມັນມືດ ກໍເລີຍແວ່ມາຊື້ຕະຫຼາດຊຸມຊົນບ້ານຈຸລາພີ່ນ້ອງ. ເມືອງ ເມືອງຈຸລາ. ເມືອງຈຸລາແລ້ວບໍ່ນີ້? ຍັງ ຍັງວ່າຍັງ. ຕາແສງ ຕາແສງຊື່ໆ ຕາແສງຈຸລາ. ໄລ່ກັບໝາກພິກແຫ້ງເລີຍ. 35 ກັບ 14 ກັບ ຈັບໂທລະສັບມາໄລ່ແລ້ວເດີ. 49 49 10. ແລ້ວກະ ກະເທີນໄດ້ມາ ແລ້ວກະຊື້ຫຍັງວະ? ຜັກຖອກຜັກທຽມນີ້ໄວ້ກິນຢູ່ເຮືອນເນາະ ກະເທີນລະ. ເທົ່າໃດກໍຢູ່ຫັ້ນ? 49 ບໍ່? 79. 79. ແມ່ນ ໃຫ້ຮອດ 100,000 ເລີຍຊະ. ມີຫຍັງແດ່ລະບັດນີ້? ເອົາແນວແບບແຫ້ງໆແດ່ຈັກໜ້ອຍ ມັນຈຶ່ງບໍ່ ຫົວບົວນີ້ເດ. ກິນຫຼິ້ນ. ເອົາ ໄລ່ເບິ່ງເທົ່າໃດກໍ. ເທົ່າໃດເບິດ? 119,000. 119,000 ເນາະ. ເອົາ 119,000. ໂອເຄ ຂອບຄຸນຫຼາຍໆຄັບ. ຂອບໃຈເດີ. ແມ່ນຫຍັງ? ໄປ ເຮົາບັດນີ້ແລ້ວລະວຽກງານ ລົງເລີຍ ຕາມສະບາຍ. ໄປ ໄປ ຂອບໃຈຫຼາຍໆເດີ. ໄປ ຢ່າລືມເຂົ້າໄປເບິ່ງເຈົ້າຂອງເດີ. ໂອ້ ພໍດີມືດເລີຍພີ່ນ້ອງເອີຍ ຮອດເຮືອນຊິບໍ່ຄ່ຳແຮງບໍ່? ຈັບເບິ່ງຊິຈົບຄລິບ. ບໍ່ມືດບໍ່? ໄດ້ຢູ່ ໄດ້ ໄດ້ບໍ່? ໂອເຄພີ່ນ້ອງເນາະ ກະສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເອີຍ. ກະພໍດີເດີນທາງມາແຕ່ບ້ານນ້ອງ ຫຼືວ່າສາວນິດ ກະພໍດີມາພໍ້ລົດເກີດອຸບັດຕິເຫດ ກະຖາມເພິ່ນຕ້ອງການຄວາມຊ່ວຍເຫຼືອບໍ່ ເພິ່ນກະວ່າບໍ່ ເພິ່ນບໍ່ເຈັບ. ບ່າວຕູນກະໄດ້ອອກມາຢູ່ພຸ້ນ ກະພໍແຕ່ເພິ່ນຮູ້ສຶກເກະກະ ກະເລີຍອອກມາພີ້ ມາແວະຊື້ຂອງກິນ ກະບໍ່ແມ່ນຂອງກິນດອກ ຊື້ໝາກເຜັດຢູ່ຕະຫຼາດຊຸມຊົນ ຕະຫຼາດນ້ອຍ ຢູ່ຕາແສງຈຸນລາ ພີ່ນ້ອງເນາະ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປເດີ. ສຳລັບຄລິບນີ້ ສະບາຍດີພີ່ນ້ອງ ໄປ.